ເຮັດບຸນ ໂອ້ຍ ຢາກເມືອແທ້ໆ ຄາບຸນພະເວດ ໂພນປາເປົ້າ ຄືບໍ່ເມືອ. ເອົາ ດຽວຖາມກ່ອນ ຊື່ຈັ່ງໃດ? ຊື່ໂອສາ ແມ່ເຖົ້າໂອສາ ແມ່ເຖົ້າໂອສາ ນາມສະກຸນພ້ອມ ນາມສະກຸນພ້ອມ ອິນທະລັງສີ. ບ້ານຢູ່ໃສລະ? ເອົານຳຜົວເດ້ ເອົາຄຳ ເອົານາມສະກຸນຕົວເອງເດ້. ນາມສະກຸນຕົວເອງ ຄຳພັນໂນລາດ ນຳເພິ່ນນີ້ແຫຼະ. ຄຳພັນໂນລາດ. ຢູ່ບ້ານໃສ? ບ້ານໂພນປາເປົ້າ ດຽວນີ້ນີ້. ໂດຍ. ແຕ່ເກົ່າເດ້ຢູ່ບ້ານໃດ? ແຕ່ເກົ່າກໍຢູ່ມານີ້ແຫຼະໂລດ. ບ້ານເກີດຢູ່ໃສເດ້? ບ້ານເກີດຢູ່ເມືອງແສນ ບ້ານແສນເໜືອ ເມືອງໂຂງ ເມືອງໂຂງ ແຂວງສີພັນດອນ ແຕ່ກີ້ ແຂວງສີທັນດອນ ຫຼື ສີພັນດອນ? ສີທັນ ສີທັນໃດ? ສີທັນ ແມ່ນແຫຼະ ສີທັນດອນ ແມ່ນ ສີທັນດອນບໍ່? ໂດຍ ສີທັນດອນ. ດຽວນີ້ເມືອງໂຂງ ເມືອງໂຂງ ແຂວງຈຳປາສັກ ແຂວງຈຳປາສັກເດ້. ຄືເວົ້າຈັ່ງຊີ້ຫວາ? ຄືສຽງຈັ່ງຊີ້ ຄືບໍ່ສຽງຄືໄທ ຄືໝູ່? ສຽງແຖວເມືອງແສນກໍເປັນຈັ່ງຊີ້ແຫຼະຄ່ະ. ເປັນຈັ່ງໃດ? ສຽງບ້ານແສນເໜືອພຸ້ນນະ. ສຽງຈັ່ງຊີ້ເນາະ. ໂດຍ ບ້ານແສນເໜືອກໍເວົ້າຈັ່ງຊີ້ແຫຼະ ມາແຕ່ໃດ? ບໍ່ ແສນເໜືອກໍເວົ້າອີກ ເວົ້າອີກ ເວົ້ານອງອີກຕັງໜຶ່ງ. ເຈົ້າບໍ່ເໜືອສຸດ ອັນນັ້ນເຂົາເອີ້ນຫົວບ້ານ. ເວົ້າຫົວບ້ານກໍຕ່າງຫາກ ເອີ້ນຫົວທີ່ມັນຈ້ອຍ. ບໍ່ ພວກແສນເໜືອ ຕັ້ງແຕ່ຫົວໂຮງຮຽນມາເປັນແສນເໜືອໝົດໃດ໋. ເຮົາກໍແສນເໜືອ ວັດແສນໃຕ້ຫັ້ນນະ. ຫົວໂຮງຮຽນພີ້ນະ ໂຮງຮຽນ ໂຮງຮຽນແສນໃຕ້ຫັ້ນນະ ເຂົາເອີ້ນ ແສນເໜືອໝົດ ແສນເໜືອ. ບ້ານປາລຸນມາສັງເປັນສຽງໄທແສນເໜືອເບິດ ແຕ່ພຽງບ້ານປາລຸນໄປນີ້ແມ່ນເປັນສຽງແສນໃຕ້ເບິດ. ບັດພຽງລາດໃຕ້ວັດນະ ໃຕ້ວັດເປັນສຽງໃຕ້ ໂດຍ ແມ່ນ ໄທເໜືອໃຫ້ເປັນ ແຕ່ໃຕ້ວັດໃຕ້ຫັ້ນນະເດີ ແຕ່ໃຕ້ວັດໃຕ້ໄປຫັ້ນເປັນສຽງໄທໃຕ້. ສຽງເດີມເຂົາເອີ້ນ ສະເດີມ ອັນນີ້ຂອງ ເໜືອພີ້ ບໍ່ ສຽງເດີມ. ໂດຍ ຂອງເຮົານີ້ເອີ້ນສຽງລາວ ຂອງເຮົານີ້ໃດ໋. ໂດຍ ຂອງແສນເໜືອນີ້ ຂອງແສນເໜືອມັນມີສອງສຽງ ສຽງແບບນີ້ແບບໜຶ່ງ. ໂດຍ ສຽງແບບອີ່ພໍ່ອີ່ແມ່ ແບບບໍ່ ສຽງອີ່ພໍ່ອີ່ແມ່ ອີ່ພໍ່ອີ່ແມ່ແບບໜຶ່ງ. ມັນມີສາມແສງ ບາດນີ້ອັນເດ ແສນເໜືອຫັ້ນ ເຂົາວ່າໄທແສນເໜືອດ່າແມ່ ດ່າແມ່ກໍບໍ່ຄຽດ ດ່າຈັ່ງໃດ ໝາສີແມ່ມຶງ. ເອີ ໝາສີແມ່ມຶງ ນີ້ ເອີ ເວົ້າດີ ແມ່ເຖົ້າລຸງພັນນີ້ຍັງຄືເກົ່າໄດ໋ ຍັງ ກຸ່ມນີ້ນີ້ ສະແດງວ່າອັນຄົນໄປຂຶ້ນຢູ່ຫົວແສນນີ້ມີສອງກຸ່ມ ກຸ່ມສຽງເຮົາສຽງໜຶ່ງ. ໂດຍ ກຸ່ມສຽງແມ່ເຖົ້າໜູພັນສຽງໜຶ່ງ. ໂດຍ ເອີ ຈ້ອຍແລ້ວ ຈ້ອຍ ອີ່ພໍ່ອີ່ແມ່ນີ້ຊິໄປເຈົ້າຊິໃຫ້ ຊິໄປຫານຳແມ່ເຖົ້າໜູພັນນີ້. ໂດຍ ໂດຍ ກໍອັດໄວ້ແລ້ວ ລາວຫາກບໍ່ເວົ້າຫຼາຍ ລາວເວົ້າໄດ້ໜ້ອຍ ລາວເມື່ອຍລາວ. ເມື່ອຍແລ້ວ ລາວເຖົ້າ. ຊຸມປະກອງ ຊຸມ ປະກອງ ປະກອງ ໄປຫາປະກອງປະທອງພຸ້ນ. ຈ້ອຍວ່າຍັງຊຸມນີ້ແລ້ວ ດຽວນີ້ຫັ້ນເຈົ້າຢາກຈ້ອຍ ຢາກເບິດແລ້ວ ລຸ້ນໃໝ່ມານີ້ເຂົາປາກທຳມະດາເບິດແລ້ວ. ໂດຍ ບໍ່ຈ້ອຍ ເຂົາປ່ຽນໄດ້ ປ່ຽນເດ້ ມັນອັນນັ້ນ ມັນໄປມາຫາກັນເດ້. ແບບລອນໂລງກໍປ່ຽນແລ້ວ ແບບລອນໂລງກໍປ່ຽນແລ້ວ. ປ່ຽນແລ້ວ ຫັ້ນແຫຼະ ລອນໂລງກັບເມືອງແສນນີ້ ລອນໂລງກັບເມືອງແສນມັນຈ້ອຍແທ້ ຈ້ອຍວ່າ ຫັ້ນຕິ ແສນເໜືອນະ ແສນເໜືອ ເໜືອບ້ານນີ້ນະ. ໂດຍ ມັນມີສອງຄຸ້ມເດ້ ຄຸ້ມໃຕ້ ຄຸ້ມເໜືອ. ໂດຍ ແສນເໜືອຄຸ້ມໃຕ້ ແສນເໜືອຄຸ້ມເໜືອ ແສນເໜືອຄຸ້ມເໜືອຄຸ້ມໃໝ່. ເປັນຫຍັງຈັ່ງເວົ້າຈັ່ງຊີ້ເນາະ ຮູ້ຈັກບໍ່? ເພິ່ນວ່າແຕກໄປແຕ່ສະຫວັນພີ້ບໍ? ຄົນແຕ່ກີ້ແຕກໄປແຕ່ສະຫວັນພີ້ບໍ? ເຂົາເວົ້າຊັ້ນບໍ່? ເຂົາວ່າຊັ້ນ ແຕກໄປແຖວສະຫວັນພີ້ໃດ໋ ອັນປາກຄືຂະນ້ອຍນີ້. ແຕກເສິກແຕກເສືອ ແຕກເສິກແຕກເສືອ ແລ້ວເອົາໄປແຕ່ສະຫວັນພີ້ນະ ເຂົາວ່າ. ເຂົາເວົ້າກັນຊື່ໆ ແຕ່ວ່າໄປແທ້ໆ ໄປກັບພະຄູຂີ້ຫຳ. ຊັ້ນບໍ? ເອີ ໂອ້ ປະຫວັດສາດແທ້ ໆ ໂອ້ ຄືກັນ ມີກຸ່ມໜຶ່ງເນາະ ຄືກັບເມືອງແສນນີ້ເນາະ. ພະຄູຂີ້ຫອມແລ້ວ ບໍ່ແມ່ນຢູ່ຈຳປາສັກບໍ? ບໍ່ ຢູ່ຈຳປາສັກຫັ້ນແຫຼະ ແຕ່ວ່າເພິ່ນກໍລົງໄປສ້າງນີ້. ເອີ ທາດເພິ່ນຢູ່ຫັ້ນ. ຢູ່ເມືອງໂຂງກໍມີ ແຕ່ວ່າ ມີ ຢູ່ເມືອງມຸນ. ເອີ ເມືອງມຸນກໍມີ ເມືອງໂຂງກໍມີ. ເມືອງໂຂງຢູ່ວັດກາງບໍ? ເອີ ວັດກາງໂຂງຫັ້ນແຫຼະ. ຢູ່ພຸ້ນ ຢູ່ກໍມີ ຢູ່ຊຽງແຕງກໍມີ. ໂອ້ ພະຍາຂີ້ຫອມຫັ້ນ. ຮູ້ບໍ່? ພະຄູຂີ້ຫອມ. ເອີ ພະຄູຂີ້ຫອມ ເພິ່ນສ້າງທາດໄວ້ຊື່ໆ ບໍ່ແມ່ນກະດູກເພິ່ນດອກ. ໂດຍ ກະດູກເພິ່ນອາດຊິແມ່ນຢູ່ຈຳປາສັກພີ້. ເອີ ກະດູກຢູ່ຈຳປາສັກ ທາດພະຄູຂີ້ຫອມເອີ້ນ. ໂດຍ ແຕ່ວ່າອັນນັ້ນນະ ເບື້ອງໄປເບື້ອງມາແທ້ໆຫັ້ນ ເລື່ອງປະຫວັດຂອງເມືອງໂຂງ ເມືອງແສນຫັ້ນ ຂ້ານ້ອຍກໍຮູ້. ເວົ້າ ພໍເວົ້າໄດ້ບໍ່? ເວົ້າຈັກໜ້ອຍບໍ່? ເອີ ປະຫວັດຂອງເມືອງແສນ ເມືອງໂຂງແທ້ໆຫັ້ນ ແມ່ນເກີດມາຈາກຝຣັ່ງຫັ້ນ. ປູກຕົ້ນໂພ. ສາມເມືອງນີ້ກົກໃດຊິເກີດແລ້ວຫັ້ນ. ຝຣັ່ງບໍ່ ຫຼື ຝຣັ່ງ. ຝຣັ່ງ ກົກໃດຊິເກີດ ຊິຮ້ອງເມືອງ ຊິເອົາເປັນເມືອງວ່າຊັ້ນ. ມາປູກສາມຕົ້ນ ຢູ່ເມືອງໂຂງຕົ້ນໜຶ່ງ ເມືອງແສນຕົ້ນໜຶ່ງ ແສນຫ້າຕົ້ນໜຶ່ງ. ແລ້ວແສນຫ້າກໍເອົາກັບຜົວ. ໂດຍ ບັດນີ້ຫາມາເກີດຢູ່ເມືອງແສນກັບເມືອງໂຂງຫັ້ນ ຢູ່ແສນຫ້າຫັ້ນລະບໍ່ເກີດ ກໍເລີຍເພິ່ນຮ້ອງວ່າເມືອງໂຂງ ແລ້ວກໍເມືອງແສນ. ບໍ່ແມ່ນສະໄໝພະເຈົ້າຄູຂີ້ຫອມພຸ້ນບໍ່? ຈັກແລ້ວຂ້ານ້ອຍ ບໍ່ຮູ້ວ່າສະໄໝໃດ. ເຂົາພະຄູຂີ້ຫອມພຸ້ນ ສ່ຽງ ຕົ້ນໂພສ່ຽງ. ໂດຍ ຕົ້ນໂພສ່ຽງ ຂ້ານ້ອຍໄດ້ຍິນ. ໂດຍ ຕົ້ນໂພສ່ຽງຍັງຢູ່ ຢູ່ເມືອງໂຂງຍັງຢູ່. ບໍ່ ເຂົາເອີ້ນແຕ່ແສນຫ້າ ບໍ່ເອີ້ນເມືອງເນາະ. ບໍ່ເອີ້ນເມືອງເນາະ. ບາດແສນຫ້າ ວ່າຈັ່ງໃດ ແສນຫ້າ? ແສນຫ້າ ແສນຫ້າຊື່ໆ. ບໍ່ ສຽງວ່າຫັ້ນ ອີພໍ່ອີແມ່ຄືກັນ. ບໍ່ ປາຄໍເດ້ ປາຄໍ. ປາຄໍ ປາຄໍ. ບໍ່ ມັນກໍໂໜງໄປອີກ ໂໜງໄປແບບໜຶ່ງ. ໂໜງໄປແບບໜຶ່ງ. ມີແຕ່ກຸ່ມນີ້ແຫຼະ ແສນເໜືອ ແສນກາງ ແສນຫົວ ແສນໃຕ້ນີ້ແມ່ນ ແສນກາງບໍ່ມີ. ເຮັດຊິວໄປ ເປັນແນວ ໄປທາງໃໝ່ເລີຍອັນນັ້ນ. ໄປທາງໃໝ່. ມີແຕ່ກຸ່ມ ໄປທາງໃໝ່. ບາດນີ້ຂະເໝົາ. ໂດຍ ຂະເໝົານີ້ກໍຫົວຂະເໝົາກັບພູແມວກໍຄົນລະເລື່ອງໜ້ອຍໜຶ່ງ. ຄົນລະເລື່ອງອີກເດ້. ຂະເໝົາກັບເມືອງແສນນີ້ຢາກຄືກັນ. ຢາກຄືແຫຼະ. ຄືກັນ. ມາເບິ່ງຄືນແລ້ວແຫຼະ ພວກຢູ່ຫົວຂະເໝົາ ພວກ ແມ່ນພວກດອນເດ້ມາຢູ່ຫຼາຍ. ໂດຍ ບາດນີ້ກຸ່ມເຮົາມັນກຸ່ມເດີມເດ້ ກຸ່ມໄປຢູ່ໃໝ່. ໂດຍ ອັນນີ້ເຂົາໃໝ່ກວ່າເຮົາອີກ ກໍພວກເດີມຫັ້ນແຫຼະມາຢູ່ໃໝ່ ວ່າຊັ້ນສາ ມາຢູ່ດອນໃໝ່. ໂດຍ ແສນຫ້າ ເມືອງແສນ. ໂອ້ ສົມພໍເນາະ ເອີ້ນເມືອງແສນ ເມືອງໂຂງ. ແມ່ນ ແສນຫ້າເຂົາກໍບໍ່ໄດ້ ຄວາມເປັນມາ ຄວາມສ່ຽງ ວ່າຊັ້ນແຫຼະ. ໄດ້ຍິນຢູ່ວ່າສ່ຽງ ຄັນວ່າປູກຕົ້ນໂພຫັ້ນ ເອົາປາຍລົງ ຄືວ່າຊັ້ນ. ເຂົາເອົາປາຍລົງແມ່ນບໍ່? ຂ້ານ້ອຍໄດ້ຍິນວ່າ ບໍ່ແມ່ນສະໄໝຝຣັ່ງໃດ ສະໄໝພຸ້ນ ພະຄູຂີ້ຫອມພຸ້ນ. ໂອ້ ປູກຕົ້ນໂພເອົາປາຍ ອັນຕົ້ນໂພຫັ້ນເອົາປາຍລົງ. ຂ້ານ້ອຍໄດ້ຍິນ ເຂົາເວົ້າ ແມ່ນຫຼືບໍ່ແມ່ນແຫຼະ. ແມ່ນແລ້ວ ເຂົາເວົ້າຊັ້ນ ເວົ້າເບິ່ງ. ເອົາປາຍລົງແລ້ວ ອັນຕົ້ນບ້ານໃດເກີດແລ້ວຊິເອົາເຮັດເມືອງຊັ້ນນະ. ອັນນີ້ຄິດວ່າໄດ້ຍິນແຕ່ວ່າເມືອງໂຂງຫັ້ນ. ແຕ່ເຂົາເວົ້າຈັ່ງຊີ້ ຍິນຜູ້ເວົ້າເວົ້າໄວ້ ເວົ້າເພງລາວເວົ້ານີ້ ມີຄົນໄປເອົາຫາ ຢູ່ເມືອງໂຂງຫັ້ນ ມີໄປຕັ້ງຂຶ້ນ ກາງຄືນມາລັກໄປຕັ້ງຂຶ້ນ ທີ່ຈິງມັນບໍ່ເກີດ. ໂອ້ ເຫັນບໍ່ ເຫັນບໍ່ ເມືອງໂຂງມັນຢາກຊິຮ້າງແລ້ວບໍ່? ມັນຊິຮ້າງ ຂອງເຈົ້າໄປເຮັດອັນນັ້ນ. ໂອ້ ເມືອງແສນຈະເລີນຂຶ້ນ ເມືອງແສນເຫັນບໍ່ ມັນຈະເລີນຂຶ້ນ ເຫັນບໍ່ ຈະເລີນເໝືອນເດີມ. ເມືອງແສນໄດ້ດຽວນີ້. ແມ່ນແທ້ໄດ້ ມັນເປັນຈັ່ງຊັ້ນ. ເນາະ ຊິມາຂໍໄປເພື່ອແຂນເພື່ອຫຼານ. ເຝົ້າກ່ອນ ນັ່ງຫັ້ນແຫຼະ. ໂອ້ ສົມພໍສີເສົ້າແລ້ວເມືອງໂຂງ. ມັນເສົ້າມາຕັ້ງແຕ່ປົດປ່ອຍພຸ້ນວ່າ. ນັ້ນແຫຼະ ເສົ້າ ບໍ່ຄືເມືອງແສນເຮົາໃດ. ເມືອງແສນເຮົາຕະຫຼາດກໍມີ ຮຸ່ງເຮືອງ ຈະເລີນເນາະ ຈະເລີນ ຄິວລົດວຽງຈັນຢູ່ເມືອງແສນເຮົາມີເບິດ. ແມ່ນ ເມືອງໂຂງແຫ້ງໄປ. ນີ້ອາດຊິເປັນຈັ່ງຊີ້ແຫຼະ. ເຮົາຊິໄປຕັ້ງຢູ່ ໂພນດຳດວນ. ນີ້ຄິວລົດ. ໂອ້ ໂພນດຳດວນຢູ່ໃສ? ເອົາ ຢູ່ບ່ອນຮ້ານອາຫານເຮົາຂ້າມມານີ້ ບ່ອນສະຖານີ ບ່ອນນັ້ນນະ ໄຟຟ້າ. ໂອ້ ພາໄປແວ່ເລື້ອຍໆນີ້ເດ້ ບ່ອນຫັ້ນນະ. ໂພນດຳດວນ ໂພນດຳດວນ ໂພນດຳດວນກໍຢູ່ເທິງ. ເຂົາເວົ້າຈັ່ງຊັ້ນແຫຼະ ຜູ້ເຖົ້າລຸ້ນ 70-80 ປີ ເຂົາວ່າ ໂອ້ ເນາະ ມັນແມ່ນຄວາມເຂົາວ່າເນາະ ພໍ່ແມ່ເຂົາເວົ້າຈັ່ງຊີ້ ອັນສ່ຽງແລ້ວ ບັດມີຜູ້ຮູ້ວ່າມັນບໍ່ເກີດແລ້ວ ມີຜູ້ໄປຕັ້ງໃໝ່ ແລ້ວເອົາໂຕນີ້ລົງ. ເພິ່ນເອົາຮາກລົງ ມັນກໍເກີດແລ້ວ ມັນກໍເກີດ. ແຕ່ໂຕເມືອງແສນນີ້ມັນເກີດຢູ່ເລີຍ ຢູ່ວັດເມືອງແສນຫັ້ນ. ໂດຍ ໂດຍ ແມ່ນແລ້ວ. ຢູ່ວັດຫັ້ນບໍ່? ຢູ່ວັດໂຕນັ້ນຫັ້ນແຫຼະ ມັນເກີດຢູ່ເລີຍ ເກີດເລີຍກໍເປັນເລີຍມາ ແຕ່ໂຕນັ້ນນີ້ເອົາໄປຕັ້ງໄປປູກ. ເຂົາວ່າ ເຫັນບໍ່ ຖ້າເບິ່ງເດີ ຜູ້ເຖົ້າວ່າ ເມືອງມັນຊິມາຈະເລີນ ຄວາມເປັນເມືອງມັນຊິຈະເລີນຢູ່ເມືອງແສນໃນອະນາຄົດຕໍ່ໄປ ອັນຜູ້ເຖົ້າເຂົາເວົ້າ ເນາະ. ຄັນເວົ້າແທ້ກໍແມ່ນອີ່ຫຼີແຫຼະ ເມືອງແສນເຮົານີ້ ລົດຫຼາຍ ຄົນຫຼາຍ ເມືອງໂຂງນີ້ມາພີ້ເບິດ ບໍ່ມີຕະຫຼາດ. ເອົ້າ ຕະຫຼາດເມືອງໂຂງບໍ່ມີ. ເອົາ ມັນແຫ້ງເດ້ ມັນບໍ່ມີຄົນໄປ. ຮ້າງເບິດແຫຼະ. ມັນຊິມີໃຜໄປ ມັນມາເມືອງແສນ. ມາເມືອງແສນພີ້ເບິດ. ຖືວ່າເມືອງໂຂງມັນບໍ່ມີຕະຫຼາດ. ໝ່ອງຄິວລົດເຈົ້າກໍບໍ່ມີ. ເມືອງໂຂງຫັ້ນ ບັດນີ້ມາຕະຫຼາດ ມາຕະຫຼາດເມືອງແສນພີ້. ມາເມືອງແສນພີ້ຫຼາຍກວ່າ. ຄິວລົດກໍຢູ່ເມືອງແສນ. ບັດນີ້ຄົນໂທລະພາບໄປວ່າ ເອີ້ຍ ວ່າບ້ານແສນ ບ້ານແສນ ໄປຍົກ ໄປລົດອຳນາດ ຄວາມເປັນຊື່ເມືອງຂອງເຂົາລົງ. ໂອ້ ແທ້ບໍ່ຖືກ. ເຖິງຖ້າບໍ່ເປັນເມືອງກໍຕາມ ແຕ່ວ່າມັນເຂົາເມືອງມາແລ້ວ ໃສ່ຊື່ເມືອງເລີຍ. ເຂົາກໍເມືອງແຫຼະ ບ້ານເມືອງແສນ. ກໍໃສ່ບ້ານເມືອງແສນ. ບ້ານເມືອງແສນ ແຕ່ວ່າບ້ານແສນຊື່ໆ ວ່າງົງຕິ ວ່ານີ້ເຈົ້າຂອງຜູ້ເກີດຢູ່ຫັ້ນຍັງບໍ່ຮູ້ວ່າບ້ານແສນຢູ່ໃສ. ກໍຄືບ້ານເມືອງນ້ອຍນີ້ ເຮົາຮ້ອງບ້ານເມືອງນ້ອຍ. ບ້ານເມືອງນ້ອຍ. ບໍ່ ໃນໜັງສືເຂົາຕິດໄວ້ຄືວ່າບ້ານແສນ. ບ້ານແສນຊື່ໆ ບໍ່ ແສນຊື່ໆໂລດ. ແສນໃຕ້ແມ່ນແທ້ ແຕ່ວ່າລວມທັງສາມໝູ່ບ້ານ ສາມໝູ່ບ້ານໃຫ້ເອີ້ນເມືອງແສນ ເຂົາເອີ້ນເມືອງແສນ ໃຫ້ເອີ້ນເມືອງແສນຕິ ໄປບ້ານແສນຊື່ໆບໍ່ໄດ້ຕິ. ຫັ້ນຕິ ຄັນຊັ້ນ ຄັນວ່າບໍ່ເປັນເມືອງແລ້ວກໍເອົາບ້ານເມືອງແສນເອົາ ບ້ານເມືອງແສນເອົາ. ມັນມີສາມຄຸ້ມ ແຕ່ກີ້ເຂົາເອີ້ນວ່າສາມຄຸ້ມ ເຂົາເອີ້ນຄຸ້ມໄດ໋ ແຕ່ກີ້ນີ້ ຄຸ້ມແສນໃຕ້ ຄຸ້ມແສນເໜືອ ຄຸ້ມຫົວແສນນີ້. ແລ້ວກໍຄຸ້ມແສນກາງ ໂຕນັ້ນຫາກມັນເປັນຄຸ້ມຊື່ໆ ເອີ້ນເມືອງແສນ ເມືອງແສນ. ແຕ່ໃດມາເຂົາກໍຮ້ອງເມືອງແສນ ເມືອງແສນ ເຮົາກໍຍັງເມືອງແສນຕິດປາກຢູ່ ເມືອງແສນ. ຂ້ອຍຂຽນຢ່າງນັ້ນນະ ໃບລາຍເກີດ ໃບຫຍັງ ຊີວະປະຫວັດ ເກີດຢູ່ບ້ານເມືອງແສນ ເມືອງໂຂງ ແຂວງຈຳປາສັກ ຈັ່ງຮູ້ຈັກເນາະ ຈັ່ງຮູ້ຈັກເນາະ. ດຽວນີ້ເຂົາໃຫ້ເຮົາເຮັດບ້ານແສນໃຕ້ແລ້ວເດ້. ບໍ່ ໃບໜັງສືເຂົາກໍບໍ່ເອົາເດ້ເນາະ ໃສ່ເມືອງແສນ. ເຂົາບໍ່ເອົາບໍ່? ເອົາ ຂ້ານ້ອຍກໍຍັງຂຽນຢູ່ ຂຽນໂລດ ແບບເມືອງແສນ. ແບບນັ້ນນະ ນະຄອນຫຼວງວຽງຈັນຫັ້ນ. ໂດຍ ເພິ່ນວ່າກຳແພງນະຄອນ ໃຜກໍນະຄອນ ໃຜກໍນະຄອນ ແລ້ວກໍປ່ຽນນຳເຂົາ ເຫັນບໍ່ລະ? ເພາະມັນເດີມເຂົາເປັນຈັ່ງຊັ້ນ ມັນກໍມີເມືອງ ເມືອງແສນມັນມີຫຼາຍແຫຼະ ຢູ່ສະຫວັນກໍມີ ໄປທາງລາວບາວຫັ້ນ ຊິຮອດລາວບາວກໍມີບ້ານເມືອງແສນຢູ່ຫັ້ນ ຈຳປາສັກກໍມີເດ້ ຢູ່ເມືອງແສນ ຢູ່ຈຳປາສັກກໍມີ. ໂດຍ ແມ່ນແຫຼະ ເມືອງແສນຢູ່ທາງຊຽງຂວາງນີ້ກໍມີ. ໂອ້ ສະນັ້ນເມືອງແສນມັນມີຢູ່ ຫັ້ນແຫຼະ ເມືອງແສນຢູ່ທາງສີສະເກດພຸ້ນກໍມີຢູ່ດ້ວຍ. ໂດຍ ມັນອຳນາດຂອງອັນນັ້ນນະ ໂອ້ ວຽງວັງຂ້າງນາກ ເປັນລອງກະສັດເຂົາໄປຢູ່ຫັ້ນ ເມືອງໂຕນີ້ ມັນແມ່ນເມືອງນ້ອຍໆ. ເມືອງແສນນີ້ຕ້ອງແມ່ນກະສັດ ກະສັດເຂົາໄປຢູ່ ຕະກີ້ຫັ້ນ ກະສັດ ຕະກີ້ຫັ້ນເປັນຫຍັງ ຜູ້ເຖົ້າຜູ້ແກ່ພາຮ້ອງອາຍານັ້ນ ອາຍານີ້ ອາຍານີ້ ຢູ່ເມືອງແສນ ຢູ່ເມືອງແສນ ໂດຍ ແສນ ອາຍານັ້ນ ອາຍາ ດຽວນີ້ຫັ້ນ ຂ້ານ້ອຍເມືອນີ້ຄືກັນ ເພິ່ນຮ້ອງອາຍາທ່ຽງ ອາຍາທ່ຽງ ໂດຍ ຂ້ານ້ອຍ ເຂົາມັກເອີ້ນຈັ່ງຊັ້ນເດ້ ເຂົາມັກເອີ້ນຈັ່ງຊັ້ນ ເຂົາກໍຖືກັນເດ້ ມາເບິ່ງແລ້ວ ເພິ່ນປ່ອຍມານີ້ແຫຼະ ມັນຈະເຂົ້າເຊົາຖື ແຕ່ວ່າເຈົ້າແນ່ນັ້ນນະ ຄືທ່ານ ຍາແມ່ໂລດນະ ຄືທ່ານຄູໜູໄຊເນາະ ອັນນ່າ ຫົວໜ້າໝວດໂຮງຮຽນເມືອງແສນ ສີສຸລາດ ອາຍາໜູໄຊເດ້ ອາຍາໜູໄຊ ຍາຫຼວງເຄືອບ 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 ຍາຫຼວງເພັງ ໄປວ່າຊັ້ນຕິ ຍາຫຼວງເຄືອບກໍອ້າຍ ຍາຫຼວງ ຍາທ່ານຄູໜູໄຊເນາະ ອາຍາຫຼຸຍ ອາຍາອີສັງ ຍາເບິດແລ້ວ ລຸ້ນນັ້ນມີແຕ່ອາຍາເບິດ ອາຍາແລ້ວ ເຂົາແມ່ເຮົາພາເອີ້ນຕ້ອງແມ່ນ ມັນກໍຍາເບິດແລ້ວ ກັບຄືນໄປເຂົາກໍຍາເບິດ ຕ້ອງແມ່ນເມືອງອາຍາ ມັນຈະມາເມືອງອາຍາ ອັນໜຶ່ງຄົນທາງແຖວເໜືອນີ້ ປາກຊັນ ແຖວປາກຊັນລົງໄປ ເຂົາຈະເອີ້ນອາຍາ ອາຍາ ທີ່ຍັງເຫຼືອຄັກແນ່ແມ່ນສະຫວັນ ໂດຍ ຍາເອີຍ ຍາເອີຍ ໂລດ ນັ້ນແຫຼະ ມັນແມ່ນລຸທີ່ໄປກັບພະຄູຂີ້ຫອມນີ້ ພະຄູຂີ້ຫອມລວບລວມພົນໄປຈາກວຽງຈັນກຸ່ມໜຶ່ງ ແລ້ວກໍໄປສ້າງພານພ້າວ ໄປສ້າງບ້ານພານລຳ ດຽວພານພ້າວ ພານລຳ ໄປສ້າງເມືອງໜອງບົວລຳພູ ໄປເມື່ອໃດກໍເຫ່ຍ ເຫ່ຍ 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 ຂົນຂວາຍໃໝ່ໄປອີກ ໂດຍ ເຫ່ຍປານຫັ້ນ ໂດຍ ເພາະວ່າຄົນມັນໄປຕັ້ງ 3000 ຄົວເຮືອນພຸ້ນ ຈັກຊິແມ່ນກຸ່ມໃດໄປ ເຂົາວ່າພໍ່ເຖົ້າແສນ ກໍວ່າ ວ່າພໍ່ເມືອງແສນຫັ້ນແມ່ນວ່າເຈົ້າເມືອງອົງໜຶ່ງ ເຈົ້າເມືອງຄົນໜຶ່ງ ເຊິ່ງຫາເປັນລອງຈາກເມືອງໂຂງຫັ້ນນະ ເຂົາຕັ້ງເປັນແສນເມືອງ ເຂົາຈະເອີ້ນວ່າເມືອງແສນ. ມັນມີວຽງວັງຂ້າງໜ້າ ເຈົ້ານັ້ນເຈົ້ານີ້ ເຈົ້າແສນເນຍ ເຈົ້າເມືອງແສນເນຍ ເມືອງຈັນ ເມືອງຫຍັງຫັ້ນນະ ມັນເຈົ້າເມືອງເຂົາດອກ ອຳນາດເມືອງເຂົາເລີຍ ເຫັນບໍ່ ວັດວາ ເຫັນບໍ່ ອັນອາຮາມຍັງແບບເກົ່າ ວັດອາຮາມນີ້ມັນກໍເປັນລັກສະນະຄຸ້ມບາບບ້ານ ການຈັດຕັ້ງບ້ານມັນກໍຈັດຕັ້ງແບບເມືອງ ເຫັນບໍ່? ຄົນເມືອງແສນເຂົາຕັ້ງ ເຂົາຢູ່ກັນແບບເມືອງເດ້ ແມ່ນບໍ່ລະ? ລຽນໄປຕາມແມ່ນ້ຳຂອງຢູ່ ແຕ່ວ່າເຂົາຊ້ອນໆກັນ ຄືສັງຄົມເມືອງນີ້. ສະນັ້ນເຂົາເຈົ້າເອີ້ນວ່າເຂົາເມືອງມາແຕ່ເກົ່າ. ມັນບໍ່ແມ່ນຊິຢູ່ແບບຊົນນະບົດແບບລຽນໄປເລີຍ ບໍ່ແມ່ນ ອັນນີ້ມັນຕິດຕໍ່ກັນຄືໃນເມືອງຫັ້ນນະ ເນາະ ເຫັນບໍ່ ເມືອງແສນນະ ເຫັນບໍ່ ເຂົາເຮັດຕາມລຽບແມ່ນ້ຳຂອງເຂົ້າໄປຈັ່ງຊີ້ ເຮືອນຕິດໆໆໆ ເຂົ້າຊີ້ເດ້ ຄືກັບເມືອງ ເຂົ້າໄປທົ່ງນາພຸ້ນເດ້ ເຫັນບໍ່ ຈາກນ້ຳຂອງໄປນະ ລຽນກັນໄປ ເບິ່ງນີ້ກໍລຽນກັນໄປ ເຂົ້າເປັນຊັ້ນເດ້ ມັນເປັນ ແລ້ວເທົ່ານັ້ນ.